ທັກທາຍສະບາຍດີ. ເກັບພາບບັນຍາກາດເນາະ ຍາມຄ່ອຍຄ່ຳລົງແລງ. ປັດຈຸບັນນີ້ກໍຢູ່ລາວໆ 6 ໂມງເນາະ 6 ໂມງ ແລ້ວກໍທາງພໍ່ບ້ານພາເລາະລະໄດ້ເກັບພາບໃນຕົວເມືອງເນາະ ຕັ້ງແຕ່ເຂດຫຼັກ 4 ຫຼັກ 4 ແຍກໄປມະຫາໄຊເນາະ ຍົມມະລາດ ແລ້ວໄປສະຫວັນນະເຂດ ໄປວຽງຈັນ ເກັບພາບບັນຍາກາດຍາມຄ່ຳລົງແລງ ໃຫ້ທ່ານຜູ້ຊົມຮູ້ເຫັນເນາະ ວ່າແຂວງຄຳມ່ວນເຮົານີ້ໄດ້ພັດທະນາຮຸ່ງເຮືອງຈະເລີນໄປຮອດໃສແລ້ວ. ຖະໜົນຫົນທາງ ຫ້າງຮ້ານ ເຮືອນຊານບ້ານຊ່ອງເນາະ. ຄືເປັນອັນນີ້ລະເນາະ ກະແລ້ວໆ ກະຕ່າງເກົ່າຕ່າງຫຼັງ ຕ່າງເກົ່າຕ່າງຫຼັງລະ. ແຂວງຄຳມ່ວນເຮົາກໍມີໃບໜ້າໃໝ່ ຖະໜົນຫົນທາງກະສະດວກສະບາຍ ຈາກທາງສາມເລນ ເພິ່ນຂະຫຍາຍເປັນສີ່ເລນເນາະ ຈາກສີ່ເລນເພິ່ນກໍຂະຫຍາຍເປັນຫ້າເລນ ຫົກເລນນັ້ນແຫຼະເນາະ. ເພິ່ນກຳລັງພັດທະນາ ກຳລັງເຮັດ ກຳລັງສ້າງ ກຳລັງມີຄວາມຈະເລີນເນາະ. ຄືອັນນີ້ລະ ຕົວນີ້ລະມັນເປັນທາງເບຕົງ ຈາກວົງວຽນນັ້ນເດີ ຈາກວົງວຽນຫຼັກ 4 ໄປຫາວົງວຽນຫຼັກ 2 ຫາວົງວຽນຫຼັກ 2 ເພິ່ນບ່ອນແລ້ວກໍແລ້ວແລ້ວເນາະ. ອັນນີ້ລະກວ້າງຂວາງດີ ໄປມາສະດວກສະບາຍ ບໍ່ໄດ້ເກະກະກັນເນາະ. ຜ່ານມາກະທາງຮ່ອມ ບາງຄົນເມົາເຫຼົ້າແລ້ວກະໃຊ້ລົດໃຊ້ຖະໜົນບໍ່ລະມັດລະວັງ ກະມັກຄ່ອຍອຸບັດຕິເຫດເນາະ. ດຽວນີ້ລະສະບາຍແລ້ວ ບ້ານເມືອງເຮົາ ຄຳມ່ວນເຮົາເນາະ ມີການພັດທະນາ ການພັດທະນາ ກຳລັງເຮັດຢູ່ ນີ້ລະເຂດແຊັນນ້ຳມັນຫຼັກ 4 ເນາະ ແຊັນນ້ຳມັນຫຼັກ 4 ໄປຫາວົງວຽນຫຼັກ 2 ນີ້ລະ ກະຖືວ່າບໍ່ທັນໄດ້ແລ້ວເນາະ ບໍ່ທັນໄດ້ແລ້ວ ກຳລັງກໍ່ສ້າງ ກຳລັງກໍ່ສ້າງຢູ່ສອງຂ້າງທາງ ເພິ່ນຂະຫຍາຍອອກແຕ່ລະທາງ ແຕ່ລະເສັ້ນ ແຕ່ລະເສັ້ນ ແຕ່ລະ ຂະຫຍາຍອອກ ລົດກໍຊິຍາກໜ້ອຍໜຶ່ງເນາະ ເພາະວ່າກຳລັງເຮັດ ກຳລັງສ້າງເນາະ ມັນກໍໄດ້ໃຊ້ເວລາ ໃຊ້ເວລາ. ອັນນີ້ກໍລົດໂລ່ງ ຮອດຫຼັກ 3 ແລ້ວເດີ ເດີ ຮອດຫຼັກ 3 ແລ້ວ ຮອດຫຼັກ 3. ທາງພໍ່ບ້ານພາເລາະກໍຖືວ່າພະຍາຍາມເນາະ ຢາກໃຫ້ທ່ານຜູ້ຊົມຮູ້ເຫັນ ຄວາມຈິງແລ້ວພໍ່ບ້ານພາເລາະນີ້ກໍແກ່ໂຕເຕີບລະ 60 70 ໄປໄດ້ເນາະ ຍັງຂີ່ ຂັບມໍເຕີໄຊ ຂັບມໍເຕີໄຊເບື້ອງດຽວ ເບື້ອງໜຶ່ງກໍກັບຈັບກ້ອງເນາະ ທ່ານຜູ້ຊົມເນາະ. ລົດຫຼາຍ ລົດຕິດ ອັນນີ້ກະລະມັດລະວັງເນາະ ລະມັດລະວັງ ພະຍາຍາມ ພະຍາຍາມ ເອົາ ບໍ່ແລ່ນໄວເນາະ ທ່ານຜູ້ຊົມເນາະ ບໍ່ແລ່ນໄວ ຄ່ອຍໄປຄ່ອຍມາ. ເປັນອັນນີ້ລະ ຮອດຫຼັກ 2 ແລ້ວເດີ ຮອດຫຼັກ 2 ແລ້ວເດີ ຮອດຫຼັກ 2 ຫຼັກ 2 ລະ ໃກ້ຊິຮອດວົງວຽນລະ. ໂອ້ ໂນນ ໂນນ ໂນນຫຼັກ 2 ໂນນຫຼັກ 2 ໂນນຫຼັກ 2. ນ. ອັນນີ້ລົດແມັກໂຄເພິ່ນເດີ ເພິ່ນຈົກໂຕເກົ່າອອກ ຈົກໂຕເກົ່າອອກ ຈົກໂຕເກົ່າອອກແລ້ວກະໃໝ່ ເອົາດິນລົງໃໝ່ ເອົາຫີນລົງໃໝ່ເນາະ. ອັນນີ້ຢູ່ກັບໂຕນອນຫຼັກ 2 ນອນຫຼັກ 2 ເດີ ນີ້ລະເຮືອນທາງພໍ່ແມ່ປະຊາຊົນ ຫ້າງຮ້ານ ເພິ່ນກະໄດ້ພົບຂໍ້ຫຍຸ້ງຍາກໜ້ອຍໜຶ່ງເນາະ ເພາະວ່າມັນ ອັນນີ້ລະ ເພິ່ນຈົກເຈົ້າຂອງເລິກແລ້ວມັນກະ ຜູ້ຄົນກະເຂົ້າຮ້ານເຂົ້າຫຍັງກະຍາກເນາະ ທ່ານຜູ້ຊົມເນາະ ກະໃຫ້ໄດ້ພະຍາຍາມອົດທົນເນາະ. ນອນຫຼັກ 2 ເດີ ນອນຫຼັກ 2 ເດີ. ເອົາ ການເກັບພາບບັນຍາກາດເນາະ ຕອນຄ່ອຍຄ່ຳລົງແລງ ທັງໝົດທັງມວນກະຊິພໍປະມານນັ້ນລະ. ຈາກນີ້ໄປ ຂໍອະນຸຍາດນຳທ່ານຜູ້ຊົມ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນຫຼາຍໆບ່ອນເນາະ. ຄຳວ່າສະບາຍດີ ສະຫວັດດີ.